ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບສານປົກຄອງສູງສຸດແຫ່ງລາຊະອານາຈັກໄທ ໄດ້ຈັດກອງປະຊຸມສຳມະນາວຽກງານການດຳເນີນຄະດີປົກຄອງ ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວໄທຄົບຮອບ 75 ປີ, ເຊິ່ງມີຄວາມໝາຍຄວາມສຳຄັນ ໂດຍສະເພາະໃນລະບົບຕຸລາການຂອງສອງປະເທດ. ກອງປະຊຸມຈັດຂຶ້ນໃນວັນທີ 18 ມີນາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ຄຳພັນ ບຸນພາຄົມ ຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ປຣະສິດສັກ ໝີລາບ ປະທານສານປົກຄອງສູງສຸດແຫ່ງລາຊະອານາຈັກໄທ, ມີຮອງປະທານປົກຄອງສູງສຸດ, ຫົວໜ້າຄະນະສານ, ຫົວໜ້າກົມ, ສານປະຊາຊົນອ້ອມຂ້າງເຂົ້າຮ່ວມ. ທ່ານ ຄຳພັນ ບຸນພາຄົມ ໄດ້ຂຶ້ນມີຄຳເຫັນໃນພິທີເປີດກອງປະຊຸມສຳມະນາວິຊາການ ດ້ານການດຳເນີນຄະດີປົກຄອງ ໃຫ້ແກ່ພະນັກງານສານປະຊາຊົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍໃຕ້ໂຄງການສະໜັບສະໜູນຂອງສານປົກຄອງສູງສຸດແຫ່ງລາຊະອານາຈັກໄທ, ເຊິ່ງໄດ້ຈັດຂຶ້ນໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວໄທຄົບຮອບ 75 ປີ ທີ່ມີຄວາມໝາຍຄວາມສຳຄັນ ໂດຍສະເພາະໃນລະບົບຕຸລາການຂອງສອງປະເທດ. ພາຍຫຼັງລັດຖະບັນຍັດສະບັບນີ້ໄດ້ຮັບການຮັບຮອງ ແລະ ປະກາດໃຊ້ແລ້ວ, ກໍຈະເປັນນິຕິກຳພື້ນຖານທີ່ສຳຄັນໃຫ້ແກ່ບັນດາຜູ້ພິພາກສາທີ່ເຮັດວຽກຢູ່ຄະນະສານປົກຄອງ, ເປັນຄູ່ມືໃນການຈັດຕັ້ງປະຕິບັດໃນການດຳເນີນຄະດີປົກຄອງ, ທັງເປັນບ່ອນອີງໃນການພິຈາລະນາຕັດສິນ ຫຼື ພິພາກສາຄະດີໃຫ້ຖືກຕ້ອງຕາມຂັ້ນຕອນຂອງການດຳເນີນຄະດີປົກຄອງຢ່າງເຂັ້ມງວດ, ປະກອບສ່ວນການຕ້ານສະກັດກັ້ນການສໍ້ລາດບັງຫຼວງໃນສັງຄົມໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ, ລັດ ແລະ ປະຊາຊົນໄດ້ຮັບການປົກປ້ອງຕາມກົດໝາຍ, ຮັບປະກັນການປະຕິບັດໜ້າທີ່ຂອງພະນັກງານລັດຖະກອນໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ທັງຮັບປະກັນການປະຕິບັດໜ້າທີ່ຂອງຜູ້ພິພາກສາຂອງສານປະຊາຊົນໃຫ້ມີຄວາມຖືກຕ້ອງ, ໂປ່ງໃສ, ວ່ອງໄວ ແລະ ຍຸຕິທຳ, ສ້າງຄວາມເຊື່ອໝັ້ນໃຫ້ສັງຄົມທັງພາຍໃນ ແລະ ຕ່າງປະເທດ, ເຊື່ອມໂຍງກັບພາກພື້ນ ແລະ ສາກົນເທື່ອລະກ້າວ. ສຳລັບຫົວຂໍ້ທີ່ນຳມາສົນທະນາໃນຄັ້ງນີ້ປະກອບມີ ຫຼັກການສ້າງກົດໝາຍວ່າດ້ວຍການດຳເນີນຄະດີປົກຄອງ, ຫຼັກການສ້າງກົດໝາຍຂໍ້ມູນຂ່າວສານຂອງພະນັກງານ ແລະ ການຄຸ້ມຄອງຂໍ້ມູນຂ່າວສານສ່ວນບຸກຄົນ, ຫຼັກການສ້າງກົດໝາຍວ່າດ້ວຍການເຮັດຜິດຈາກການລະເມີດຂອງເຈົ້າໜ້າທີ່. ດັ່ງນັ້ນຈຶ່ງສະເໜີມາຍັງບັນດາທ່ານທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້, ຈົ່ງພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ມີລັກສະນະແບບສ້າງສັນ. ເພື່ອເຮັດແນວໃດໃຫ້ກອງປະຊຸມຄັ້ງນີ້ໄດ້ຮັບໝາກຜົນຢ່າງຈົບງາມ ແລະ ເພີ່ມທະວີການມີສ່ວນຮ່ວມຂອງບັນດາທ່ານໃຫ້ປະສົບຜົນສຳເລັດ ແລະ ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ.